ກອງປະຊຸມຄົບຄະນະບໍລິຫານງານສະຫະພັນແມ່ຍິງເມືອງໄຊຈຳພອນ ຄັ້ງທີ 2 ສະໄໝທີ 4 ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 25 ທັນວາ 2025 ຢູ່ຫ້ອງປະຊຸມນ້ອຍເບີ 2 ຂອງເມືອງ ແລະ ໄດ້ອັດລົງໃນຕອນທ່ຽງຂອງວັນດຽວກັນຢ່າງມີຜົນສຳເລັດອັນຈົບງາມ ໂດຍພາຍໃຕ້ການເປັນປະທານຂອງທ່ານນາງ ສີລາວັນ ແສງໄມພອນ ກຳມະການພັກເມືອງ, ປະທານຄະນະບໍລິຫານງານສະຫະພັນແມ່ຍິງເມືອງ, ເປັນກຽດເຂົ້າຮ່ວມຂອງທ່ານ ສີພັນ ໄຊສົມບູນ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ, ມີບັນດາທ່ານຄະນະບໍລິຫານງານສະຫະພັນແມ່ຍິງເມືອງເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ຍັງໄດ້ຮັບຟັງການເຜີຍແຜ່ເຊື່ອມຊຶມຜົນສຳເລັດກອງປະຊຸມໃຫຍ່ຂອງຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ແລະ ໄດ້ສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານຮອບດ້ານຂອງສະຫະພັນແມ່ຍິງເມືອງໄຊຈຳພອນ ໃນໄລຍະ 1 ປີຜ່ານມາ. ຫຼັງຈາກນັ້ນ, ຜູ້ແທນກອງປະຊຸມຍັງໄດ້ພ້ອມກັນຄົ້ນຄວ້າປະກອບຄຳຄິດຄຳເຫັນ ຮັບຮອງເອົາແຜນພັດທະນາແມ່ຍິງປະຈຳປີ 2025 ແລະ ທິດທາງແຜນການປີ 2026 ດ້ວຍຄວາມຮັບຜິດຊອບ ແລະ ມີເນື້ອໃນຢ່າງເລິກເຊິ່ງ. ມາຮອດຕອນທ້າຍກອງປະຊຸມ, ທ່ານ ສີພັນ ໄຊສົມບູນ ຍັງໄດ້ໂອ້ລົມ ແລະ ເນັ້ນໜັກຕໍ່ຄະນະບໍລິຫານງານສະຫະພັນແມ່ຍິງເມືອງ ຈົ່ງເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກສະຫະພັນແມ່ຍິງຢູ່ຮາກຖານບ້ານໃຫ້ເປັນປົກກະຕິ, ຕິດພັນກັບວຽກງານຂະບວນການຮັກຊາດ ແລະ ພັດທະນາ, ໂດຍປະຕິບັດຕາມຂໍ້ແຂ່ງຂັນ 3 ດີ ຂອງສະຫະພັນແມ່ຍິງລາວວາງອອກຢ່າງເຂັ້ມງວດ, ຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 4 ຂອງຄະນະບໍລິຫານງານສະຫະພັນແມ່ຍິງເມືອງໄຊຈຳພອນ ໃຫ້ສູ່ລ່ວງເລິກຮາກຖານບ້ານຢ່າງທົ່ວເຖິງ, ລົງປັບປຸງອົງການຈັດຕັ້ງໜ່ວຍຮາກຖານແມ່ຍິງຂັ້ນບ້ານໃນທົ່ວເມືອງໃຫ້ໜັກແໜ້ນເຂັ້ມແຂງ, ປະກອບສ່ວນເຂົ້າໃນການພັດທະນາເສດຖະກິດສັງຄົມຂອງເມືອງ, ເວົ້າລວມເວົ້າສະເພາະ ແມ່ນພັດທະນາຄອບຄົວ, ຊີວິດການເປັນຢູ່ຂອງສະມາຊິກແມ່ຍິງໃຫ້ມີອາຊີບທີ່ໝັ້ນຄົງ ແລະ ມີລາຍຮັບທີ່ຍືນຍົງ, ສາມາດຫຼຸດພົ້ນອອກຈາກຄວາມທຸກຍາກ, ກາຍເປັນຄອບຄົວຕົວແບບ, ຄອບຄົວພັດທະນາ. ປຸກລະດົມຂົນຂວາຍທຸກອົງການຈັດຕັ້ງ ທັງພາກລັດ, ນັກທຸລະກິດ, ຜູ້ປະກອບການໃນທົ່ວສັງຄົມ ທັງພາຍໃນ ແລະ ຕ່າງປະເທດ ປະກອບສ່ວນເຂົ້າໃນກອງທຶນຮ່ວມໃຈພັດທະນາໄຊຈຳພອນ ໃຫ້ນັບມື້ເຕີບໃຫຍ່ຂະຫຍາຍຕົວຂຶ້ນໄປເລື້ອຍໆ.